ສະບາຍດີໝູ່ເພື່ອນເບິດສູ່ຜູ້ສູ່ຄົນ. ມື້ນີ້ກະອອກນາເຊັ່ນເກົ່າເຊັ່ນເຄີຍພີ່ນ້ອງ ມາລ້ຽງງົວເນາະ. ງົວກໍບໍ່ຫຼາຍດອກ ປະມານນີ້ແຫຼະ. ເອົາເກືອໃຫ້ງົວເນາະ. ຊີວິດບ້ານນອກບ້ານນາເຮົາເນາະພີ່ນ້ອງເນາະ ຫາລ້ຽງງົວລ້ຽງຄວາຍ. ງົວກໍບໍ່ຫຼາຍປານໃດເນາະພີ່ນ້ອງເນາະ ປະມານ 20 ໂຕ. ບ້ານນອກບ້ານນາເຮົາເນາະ. ງົວເນາະພີ່ນ້ອງ. ຕາມພາສາຄົນບໍ່ມີວຽກມີການເນາະພີ່ນ້ອງເນາະ ລ້ຽງງົວລ້ຽງຄວາຍ. ເຖິກໃຫຍ່ຂະໜາດນີ້. ບັນຍາກາດກໍດີດີພີ່ນ້ອງ ຝົນຕົກເນາະ ຕົ້ນໄມ້ໃບຫຍ້າກໍຂຽວງາມ ຂຽວງາມເລີຍນະ. ຕອນເດືອນ 4 ເດືອນ 5 ນະແຫ້ງແລ້ງພີ່ນ້ອງ ຫຍ້າກໍຕາຍ. ອັນນີ້ຝົນຕົກມາໃໝ່ໆ ຝົນຕົກມາໃໝ່ໆ ແລ້ວຫຍ້າມາປົງເນາະ ຂຽວງາມເນາະ ໃບໄມ້. ບັນຍາກາດທົ່ງໄຮ່ທົ່ງນາ ເດີ່ນລ້ຽງງົວພີ່ນ້ອງ ນີ້ເດີ່ນລ້ຽງງົວເນາະ. ຊີວິດເນາະພີ່ນ້ອງເນາະ ໝົດເທົ່ານີ້ ບໍ່ມີຫຍັງຫຼາຍ ລ້ຽງໄຮ່ ຢູ່ໄຮ່ຢູ່ນາ ລ້ຽງງົວລ້ຽງຄວາຍ ຕາມພາສາຄົນບໍ່ມີວຽກເນາະ. ນີ້ ອີນາງ ນາງ. ເຖິກໃຫຍ່ ເຖິກໃຫຍ່. ຢ່າດື້ຫຼາຍ ຢ່າດື້ຫຼາຍ ຢ່າດື້ຫຼາຍເດີ. ງົວເຖິກໃຫຍ່ພີ່ນ້ອງ ບັນຍາກາດເນາະ ໃຫ້ເບິ່ງບັນຍາກາດອ້ອມຮອບເດີພີ່ນ້ອງເນາະ. ບ່ອນເດີ່ນລ້ຽງງົວນີ້ພີ່ນ້ອງ ນີ້ ຂຽວງາມນີ້. ຄຶງໃສ່ກັນແຫຼະພີ່ນ້ອງ ງົວເຖິກສອງໂຕນີ້. ຈ່າຝູງ ຍາດຈ່າຝູງກັນ. ສອງໂຕນີ້ຊິໃຫ້ເທົ່າໃດພີ່ນ້ອງ ປະເມີນເບິ່ງດູ. ຍາດຈ່າຝູງພີ່ນ້ອງ. ໂຕຢາກສະເໝີກັນເນາະ ແຕ່ກຳລັງບໍ່ແພ້ໝໍນັ້ນ ໝໍບໍ່ໄດ້ໃສ່ຄິກຫັ້ນເນາະ. ຢ່າຜິດກັນເດີ ຢ່າຜິດກັນເດີ ຢູ່ນຳກັນນະ ຜິດກັນນະ. ບັກໃດມັກປີນຮົ້ວນະ ຮະ? ຢ່າຜິດກັນເດີ ຢ່າຜິດກັນເດີ. ບໍ່ຖືກກັນພີ່ນ້ອງ ຍາດຈ່າຝູງ. ຄຶງໃສ່ກັນຕະຫຼອດ. ອັບເດດງົວໃຫ້ເບິ່ງເນາະພີ່ນ້ອງເນາະ. ໝົດເທົ່ານີ້ເນາະ. ຂອບໃຈເນາະ. ບາຍບາຍ.